າບມາບັດນີ້ ຢູ່ຮ້ານໜ້າເຮືອນນ້ອງນ້ອຍນ້ອງໄມ້ແຫຼະພີ່ນ້ອງເອີຍ. ບ້ານນ້ອງນ້ອຍ ນ້ອງໄມ້ນ້ອງນ້ອຍ ນ້ອງໄມ້ນ້ອງນ້ອຍຄືເກົ່າ ຄືເກົ່ານີ້ແຫຼະ ຄົນເຕັມເລີຍພຸ້ນ. ກວດສຸຂະພາບຊ່າງເພິ່ນ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາກັບທີມງານອີກແລ້ວ ຄ່ຳມືດຕື້ໆເລີຍພີ່ນ້ອງ. ຍັງບໍ່ທັນໄປທາງໃດ. ລົດ ໂອ້ຍ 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 ຕາຍແລ້ວເນາະ ຮອດບໍ່ເດ້ ໂອ້ຍ ເອົາ ເອົາ ຮອດຢູ່ບໍ່ພີ່ນ້ອງເອີຍ ພຸ້ນ ຮອດບໍ່ວະ ຮອດເຮືອນບໍ່ວະ? ມາ ໄປພີ່ນ້ອງ ມາບອກກູ ມາ ສະບາຍດີເດີ ດອກໄຟບໍ່ມີເຮືອນ ສະບາຍດີ ສະບາຍດີ ມັນກຳລັງຊິເວົ້າອະ ໄປເລີຍ ໄປເລີຍ ກຳລັງວ່າຊິເວົ້າດອກ ຊິຂາຍເລກບໍ່ຫັ້ນ? ຈັກໂມງແລ້ວ ຊິປິດແລ້ວນີ້ ໂອ້ ແປດ ມີອັນນັ້ນບໍ່? ໂອ້ຍ ອອກມາຂາຍເລກຄືວ່າ ດອກໄຟບໍ່? ເຊເວັ່ນແທ້ ໃສ່ ເອົານີ້ ນີ້ ເອົາດອກ ສະບາຍດີເດີ ຂາຍເລກ ສະບາຍດີ ໂອ້ ສະບາຍດີ ທາງບ່າຍໆ ເລກຊ່ວຍແດ່ຕິ ຢູທູບເບີຄົນດັງ ໂອ້ຍ ຈັກໜ້ອຍ ຈັກໜ້ອຍຫວາ ຕົວນີ້ກໍໃສ່ກັບຕົວໃດ? ເອີຍ ຢຽບຕີນ ໂອ້ຍ ໃສ່ຕົວນີ້ບໍ່? ລອງເລີຍ ກັບຕົວນີ້ນຳນີ້ ສະບາຍດີເດີ ວຽກ ຂາຍດີເນາະເຈົ້າເນາະ ຂາຍດີເນາະ ພໍໄດ້ຂາຍຢູ່ເນາະ ພໍໄດ້ຂາຍຢູ່ ວ່າຮ້ານເພິ່ນນີ້ກໍ ຢ່າໄປຈັບມັນ ມັນອັນຕະລາຍ ໂອເຄ ເທົ່າໃດ? ຕົວນີ້ 25 ກັບ 35 ນະ 60 ຄືວ່າ ດອກດຽວ ດອກດຽວນັ້ນ ມັນຄູ່ເປັນຄູ່ແຕ່ວ່າເນາະ ເງິນເຮົາເອງນີ້ແຫຼະ ເງິນບ່າວໂກເອງ ຊື້ໃຫ້ອັນນີ້ເພິ່ນ ສາວນ້ອຍເພິ່ນ ຂອບໃຈຫຼາຍໆເດີ ໄປ ຂອບໃຈຫຼາຍໆ ມາ ເອົາອັນນີ້ມາ 10 ພັນນີ້ ໂອ້ 10 ພັນເອງບໍ່? ອຸດໜູນ ນະ ບ່າວຊາຍ ບ່າວມິກເດ້ ນີ້ເດ້ ອຸດໜູນເລີຍເດ້ນີ້ ຊ່ອງດຽວແລ້ວນີ້ ໂອ້ຍ ຄົນດຽວນີ້ບໍ່? ເອົາຄົບຊະ ກະບໍ່ມີນີ້ 5,000 ເນາະ 10 ໂລດນະ ຫຶ? ເລກກົບມີສອງຫູເດ້ ເອົາຕົວໃດນີ້ ມັນມີຕົວໃດ? 24 64 ສອງຫູ 24 64 ເອົາເລກສາມໂຕໄດ້ບໍ່? ໄດ້ ຫຼັກ ໃສ່ຫຼັກຫຍັງ? ຫຼັກສາມຊະ ສາມ ເອົາຫູກົກຫຼືຫູທ້າຍ? ທ້າຍ ເອີ້ນໝູ່ເຂົ້າມາເດີ ເຂົ້າມາກັບເຮົາ ຄົນແລກແຫກມານມັນ ດຽວໆ ເອົາໃໝ່ ເອີ້ນຄົນມາເຂົ້າກະທົງ ເອົາເງິນເຂົ້າກະທົງ ເຂົາວ່າ ໂອ້ ເອີຍ ຕາຍ ບ່າວວິກ ບ່າວສາຍ ຊື້ຊ່ວຍໄດ້ຕິ ເຮີ້ຍ ຖືກເວີຍ ບໍ່ມີງົບ ໂອ້ຍ ຍັງເລີຍ ສາມ ທົງໃດກໍບໍ່ມີ ໄປ ຂອບໃຈຫຼາຍໆ ຂອບໃຈ ຂອບໃຈ ຢຸດເດີ ຢຸດເດີ ຢຸດກ່ອນເດີ. ມັນບອກເບິດຢູ່ ທ່ານໝໍ ມືດຕຶບ ມືດຕຶບ ມັນມີດອກໄຟຢູ່ ດຽວເດີ ບໍ່ເຫັນຫຍັງເລີຍລະ ງຽງໆໆ ແມ່ນ ເພິ່ນກໍດີ ມີບໍ່ສາຍໄຟເຂົາອັນນີ້? ມີ ມີຢູ່ເທິງ ຄືມືດແທ້ ນີ້ເນາະ ນຳໂຮງໝໍເພິ່ນກໍເພິ່ນວ່າບໍ່ເບິດ ເພິ່ນກໍເບິດຫຼາຍ ບັດເພິ່ນມາກິນຊຸດດຽວແລ້ວເພິ່ນກໍດີ ແຕ່ວ່າບໍ່ກິນ ໄດ້ແຕ່ຊ່ຳນີ້ເດ້ ຊຸດດຽວແລ້ວຍັງແພງ ໄປ ເຍືອງຂຽດ ເຍືອງຂຽດ ມັນ ຂຽດ ມັນຊິເຮັດມາເລີຍ ໃສ່ອີກ ໄປເມືອໄປ ເຂົາບໍ່ຕ້ອນຮັບເຮົາ ເມືອໄປ ເມືອໄປ. ເຮີ້ຍ ຄົນເຂົາ ເອ ຊື້ດອກໄຟມາແລ້ວນີ້ ໃຊ່ລະ ຊິຢູ່ມາກະເຣັນ ກາຂຶ້ນເຮືອນໄດ້ນີ້ ເອີ ບຸກເລີຍນີ້ ສະບາຍດີເດີນ້ອງນ້ອຍ ໄປໜຶ່ງ ສະບາຍດີ ສະບາຍດີແດ່ ໄປ ຊື້ດອກໄຟມາໃຫ້ ເອົ້າ ເປັນຜູ້ດຽວຕິ ຮະ ຂຶ້ນມາເບິດນັ້ນແຫຼະ ຂຶ້ນໝົດແລ້ວນະ ຈົນເອົາເຕັມເຮືອນເລີຍ ມາເລີຍ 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 ສະບາຍດີເດີນ້ອງໃໝ່ ບໍ່ໃຊ່ ເຍືອງໆໆໆ ເອົາໂທລະສັບນີ້ ນີ້ ເອົາໂທລະສັບໄປ ເອົາໂຄ້ງບໍ່? ບໍ່ ບໍ່ ເອົາໂທລະສັບຂ້ອຍນີ້ ນີ້ ອຸ້ຍ ໂອເຄ ເກືອບລົ້ມ ເຫັນຮຸ່ງຢູ່ບໍ່ບາດນີ້? ໃສມັນຕັ້ງດອກໄຟ ໃສລະບ່ອນປະດອກໄຟນະ? ມີປັກຢູ່ບໍ່? ບໍ່ ຂຶ້ນມາເທິງ ຢູ່ໃສ ຢູ່ໃສ? ນີ້ໂລດ ຢູ່ນີ້ໂລດ ເອົານີ້ໄດ໋ ບໍ່ ບໍ່ນັ້ນ ໃສ່ປັກໄຟຢູ່ໃສ? ນີ້ ນີ້ແຫຼະ ນີ້ດິ ໜ້າຈະຮອດຢູ່ມັ້ງ ນີ້ ມັນບໍ່ມັດກັນບໍ່? ບໍ່ ເສື້ອເຮົານະ ເຕັມເລີຍພີ່ນ້ອງເອີຍ ທີມງານ ກຽມໂຮເດີ ກຽມໂຮເດີ ເອົ້າ ເອົ້າ ເປີດນີ້ ໂອ້ຍ ຖອດກ່ອນ ຖອດກ່ອນ ຈຶ່ງເປີດ ກຽມໂຮເດີ ກຽມໂຮເດີ ໃຜມາຕຸ້ມນະ ໄປລະ ແຈ້ງ ເອີ ມັນຕ້ອງຈັ່ງຊີ້ ຈະໄດ້ເຫັນ ຕ້ອນຮັບວັນເກີດ Happy birthday ນະ Happy birthday ເລີຍກັນນີ້ Happy birthday ເອົາເລີຍ ເອົາຕັງມາດູນັ້ນນະ ເຫັນຢູ່ບໍ່ກ້ອງນັ້ນ? ໄດ້ຢູ່ ໄດ້ຢູ່ ເຫັນເບິດຢູ່ບໍ່? ເຫັນຢູ່ ເຫັນຢູ່ບໍ່ ບ່າວມິກຫຼໍ່ນະ? ຫຍັບໃຫ້ນ້ອງນ້ອຍຫຍັບເຂົ້າອີກ ນ້ອງໃໝ່ຫຍັບເຂົ້າອີກ ໂອເຄ ໄດ້ລະ ນີ້ໂຄມກໍມີ ໂຄມຫຸ່ງ ບໍ່ ດອກໄຟບໍ່ໄດ້ບອດ ປາກແຊບນີ້ມີຢູ່ບໍ່ດຽວນີ້ບໍ່? ມີຫົວດຽວບໍ່? ເຮີ້ຍ ຫຍັງ? ໂອ້ ໄດ້ ໄອໂຟນ ເຮົາກໍບໍ່ໄດ້ຖາມ ມີ ມີແຕ່ຕົວນີ້ ແລ້ວກໍຢູ່ເທິງບອນ ບໍ່ ມີໄຟມາ ຄິດວ່າໄຟຍັງ ມີເຊບຕີຄັດ ເອົາງຸ້ມລົງຕິ ບໍ່ມີ ບໍ່ມີເລີຍ ບໍ່ມີດອກເຊບຕີຄັດແບບນີ້ ບໍ່ມີເນາະ ເຊບຕີຄັດ ບໍ່ ໂອ້ ເອົ້າ ປ້ຳເຈົ້າຄືບໍ່ທັນໄດ້ປິດ ເຈົ້າໄປຢ້ານເຂົາລັກບໍ່? ເປັນປ້ຳກາງຄືນແຫຼະ ປ້ຳ ຂ້ອຍຢ້ານ ກາຍຕັ້ງແຕ່ 7 ໂມງເຊົ້າ ເອີຍ ແຕ່ 6 ໂມງເຊົ້າ ແຕ່ 5 ໂມງເຊົ້າຮອດ 10 ໂມງກາງຄືນ ເກືອບປ້ຳ 24 ຊົ່ວໂມງ ຮະ? ແມ່ນບໍ່? ແຕ່ວ່າ 24 ຊົ່ວໂມງ 24 ຊົ່ວໂມງເລີຍ ຕຶ້ງໆໆໆ ຂາຍນ້ຳມັນເດ້ ສະໄໝນັ້ນເອີ້ນແລ້ວບໍ່ມີ ບໍ່ ອັນນັ້ນ ບໍ່ ຄັນຮູ້ແນວນີ້ກະເອີ້ນກະດີຄືກັນເດ້ ດີຄືກັນເດ້ ໜຶ່ງມານີ້ ນ້ຳມັນເບິດນີ້ກະແຮ່ງຍາກ ນ້ຳມັນເບິດນີ້ກະຈູງຍັງໄດ້ ພຸ້ນ ຕໍ່ໃສ່ລົດພຸ້ນ ມັນແຕກໄດ້ຍາກໄດ້ຈູງ ນ້ຳມັນລົດຍັງໄຄຢູ່ເນາະ ໜຶ້ງແລ້ວບໍ່ເຂົ້ານ້ຳຈຳປາ? ຮຽບຮ້ອຍແລ້ວ ກິນຕອນໃດ? ກິນແຕ່ຫົວຄ່ຳ ອໍ ກິນໄວ ເອີ ກິນໄວແດ່ ມັນບໍ່ເຫຼືອມບໍ່? ເພາະວ່າດອກຂ້າງຫຼັງເຮົາ ເຫຼືອມ ຖ້າໃສ່ດອກນີ້ມັນກະ ກະແຈ້ງຢູ່ ມັນເຫຼືອມ ເຂົາກວດໃຫ້ຟຣີບໍ່ຫັ້ນ? ຊິໄປກວດ ກວດຟຣີກ່ອນເນາະ ແມ່ນບໍ່? ແມ່ນບໍ່? ດີຢູ່ນີ້ ໄປກວດ ກວດ ກວດ ກວດເຫັນແລ້ວ ບໍ່ເຫັນເນາະ ເຫັນໂລກ ກວດເຫັນແລ້ວຢາກ ຄັນເຫັນແລ້ວຢາກຊື້ເດ້ຫັ້ນ ບໍ່ຢາກ ແມ່ນບໍ່? ແມ່ນບໍ່ ຮະ? ຄັນເຫັນນີ້ຢາກຊື້ໄດ້ ຢາກ ແມ່ນຢູ່ກວດຟຣີ ແຕ່ວ່າ ບໍ່ ຄັນນີ້ ບໍ່ກວດກໍໄດ້ ຂ້ອຍມີພະຍາດຫຼາຍ ແນວນັ້ນແຫຼະ ຂ້ອຍມີພະຍາດຫຼາຍ ແບບວ່າພະຍາດນັ້ນພະຍາດນີ້ ຈັກໜ້ອຍຂ້ອຍເຫັນ ຂ້ອຍຊິຕື່ນ ຂ້ອຍຊິຂີ້ສັ່ນ ຈັກໜ້ອຍ ບໍ່ໄດ້ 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 ບໍ່ກວດ ບໍ່ກວດ ດີແທ້ບໍ່ກວດເນາະ. ຈັ່ງໃດວ່າ ອູ້ ພະຍາດນັ້ນພະຍາດນີ້ ບໍ່ໄດ້ຊິຄິດນຳພະຍາດ ຄິດນຳພະຍາດອີກກໍພໍແລ້ວ. ເບິດແລ້ວບໍ່ໄຂ່ອັນນັ້ນນະ? ມີເດ້. ອໍ ອັນນັ້ນເດ້ ມີຫຍັງ? ມີກັນເດ້ ມີ ສອງ ແກັດເທົ່າໃດວະ? ແກັດ 120,000 ບໍ່? 120,000 ນີ້ ແສນ ເຫັນບໍ່? ຂ້ອຍຂຽນຢູ່ອັນນັ້ນ ເຂົາຂຽນຢູ່ອັນນັ້ນ ມັນມີຫັ້ນ 150,000 ເອີ 150,000 ເອີ ໂອ້ ຢູ່ຫະ ແມ່ນບໍ່? ຂ້ອຍຊື້ຢູ່ທ່າແຕງເຮືອນນັ້ນນະ ເອີ ຢູ່ເທົ່າໃດ ເທົ່າໃດ? ໂອ້ 130,000 ຫານເບົານົງ 150,000 ອີ່ຫຼີ ຊື້ມາເມື່ອກີ້ນີ້ ຊິໃຫ້ນ້ອງເດີມ ໂຕຂ້ອຍ ໝ່ອງຂ້ອຍຊື້ຫັ້ນ 115,000 ເກັບໄວໆ ນັ້ນແຫຼະ. ແຕ່ລະຮ້ານບໍ່ຄືກັນເນາະ. ແມ່ນ. ເຮົາກໍຮັບຕໍ່ ຕໍ່ໆກັນໄປ. ຖ້າໄປຮ້ານນ້ອຍແລ້ວຖືວ່າ ອາບແລ້ວນ້ຳ? ວ່າກຳລັງຊິອາບ. ເຈົ້າກໍຍັງ ຍັງ? ອໍ ຄິດວ່າອາບນ້ຳລະ ຕົກໃຈ. ມາ ແຕ່ວຽກ. ມາແຕ່ໃສມື້ນີ້? ເຮັດຫຍັງວຽກ ວຽກອະເລີ? ລົກມັນ. ມື້ອື່ນກໍໄປບໍ່? ໄກບໍ່ຕອນນີ້? ຢູ່ໃສສວນ? ຮະ? ເຂົາມາຮັບ. ເດີນຕາມ. ຖ້າມີເງິນຕິດຕໍ່ກໍໄປ. ມີບໍ່ເງິນຕິດຕໍ່? ຊິແຊັດຫາ. ຮັລໂຫຼ ຢູ່ໄຫນ? ມາຊ່ວຍໜ່ອຍ. ແບບສຸກເສີນຫັ້ນນະເນາະ. ນ້ອງນ້ອຍເດ້? ນ້ອງນ້ອຍໄປໃສນ້ອງນ້ອຍ? ໄປລົກມັນຊ່ວຍໝູ່. ຊ່ວຍໝູ່. ເຂົ້າແຫ້ງ. ອໍ ເຂົ້າແຫ້ງ ກໍຄືເຂົາ ບັດເຂົາຊິເຂົ້າແຫ້ງ ເຈົ້າກະເສດວຽກຫຍັງໃຫ້ເຈົ້າ ຫຼືວ່າໄປຮັບຈ້າງ? ໄປຮັບຈ້າງ. ແນ່ ແບບແລກນັ້ນ ກໍງ່າຍຄືກັນ. ກໍງ່າຍຄືກັນ ເຂົາໄດ້ເງິນເດ້. ແຕ່ທາງນັ້ນໄດ້ແຮງ ທາງນີ້ໄດ້ເງິນ. ແບບນັ້ນ. ເອົາອີ່ຫຼີ. ເອົາແບບເຂົາ. ດຽວ ມື້ໜ້າຂ້ອຍຊິໄປຊ່ອຍເຈົ້າ ແລ້ວຂ້ອຍຊິເອົາພວກເຈົ້າໄປຂຸດຄຳຊ່ອຍຂ້ອຍ ໂອເຄບໍ່? ໄດ້ຫຼາຍເລີຍ. ຂ້ອຍແຮ່ງໄດ້ຫຼາຍເດ້. ຄັນບໍ່ໄດ້ມື້ໜຶ່ງນີ້ ເຮັດແນວໃດ? ອໍ ຢູ່ທ່າແຕງກໍມີບ່ອນໜຶ່ງ ບ່ອນເຂົາເຈົ້າຮ່ອນຄຳ ຢູ່ນີ້ນາ ບ້ານອີ່ຫຍັງ ເຈົ້າວ່າມື້ນັ້ນຫັ້ນ ເຈົ້າວ່າບຸນບ້ານມື້ນັ້ນນະ ເຂົ້າໄປທາງໃນຫັ້ນນະ ທາງກະປືຫັ້ນແຫຼະ. ເລົ່າ. ບໍ່ແມ່ນ ລຸ່ມໜອງນົກມານີ້. ບ້ານແຊນ. ບໍ່ແມ່ນທາງນັ້ນ ທາງ ເກາະ ບ້ານເກາະ. ບໍ່ແມ່ນທາງນັ້ນ ບ້ານເກາະ ສວນຂ້ອຍຢູ່ແລ້ວ ຢູ່ຫັ້ນ ສວນທຸລຽນຢູ່ແລ້ວ. ບ້ານລີກ ບ້ານລີກ ເອີ ບ້ານລີກ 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 ຈະລາມ. ຈະລາມ ເອີ ຢູ່ຈະລາມຫັ້ນ ຢູ່ໝ່ອງຈະລາມຫັ້ນ ໝ່ອງສວນລຸງຂ້ອຍແຕ່ກີ້ ອັນບ່ອນນັ້ນ ເຂົາຂຸດຄຳຢູ່ຫັ້ນ ໄປໄດ້ຄຳເຕົາສ່ຳນີ້. ໂອ້ ເປັນເຕົາ ມັນເປັນເຕົາ ມັນເປັນຄຳເລີຍ. ບັດນີ້ຫັ້ນ ເຂົາໄດ້ໂຕນັ້ນແຫຼະ ເຂົາກໍເມືອເລີຍ ເມືອເລີຍ. ບັດນີ້ພີ້ໄດ້ຕະຄຳສ່ຳນີ້ ເຕົາຄຳ ພໍດີເຂົາໄປຕັນ ເຮັດຮ່ອງລະບາຍນ້ຳອີກ ມັນເຈື່ອນ ຕັນເທົ່າໃດກໍເຈື່ອນ ເຈື່ອນ ເຈື່ອນ ເພາະວ່າເຕົາມັນໜີເລີຍເດ້ ເຕົາຄຳເກີນຢູ່ຫັ້ນແຫຼະ. ແຕ່ວ່າມັນຊິຢູ່ເນາະ ຖ້າບໍ່ເນາະ. ຄັນບໍ່ຊິຢູ່ ມັນຫ້ວຍ ຫ້ວຍ. ຕອນນັ້ນລົງໄປເລີຍ ໄປຮອດສາລະວັນ ແລ້ວກໍປາກເຊພຸ້ນ ມັນໄຫຼກັບໄປຄືນ. ຫົວມັນກໍຢູ່ຫົວເຊ ຫົວເຊໂດນ. ຫົວມັນກໍບໍ່ໃຫຍ່ດອກ ສ່ຳໃຫຍ່ ຈັກວ່າໃຫຍ່ກວ່າເຕົາໄຟຫັ້ນໜ້ອຍໜຶ່ງ ບ່ອນນ້ຳບໍ່ມັນ ເອີ ປຸດໆໆໆໆ. ຖືວ່າເຊໂດນນີ້ພໍດີສາມແຂວງເນາະ. ຮະ? ຜ່ານສາມແຂວງ. ເອີ ສາມແຂວງພຸ້ນນະ ໄປຕົກທ້າຍຢູ່ ປາກເຊ ປາກເຊພຸ້ນ ເມືອງຊະນະສົມບູນພຸ້ນ. ອັດຕະປືລະລາຍເນາະ. ອີຫຍັງ? ອັດຕະປືເນາະ. ບໍ່ໄດ້ໄຫຼ. ຄຳຫັ້ນນະ ວ່າອັດຕະປື. ອໍ ຄຳເຫາະ ຫຼາຍຫັ້ນນະ ກະລຶ້ມເຮົາກໍຫຼາຍຄືກັນ. ບ່ອນອັນນັ້ນບໍ່ ບ່ອນອ້າຍໄປບໍ່? ຮະ? ບ່ອນອ້າຍໄປກັບບ່າວຕຽງບ່ອນນັ້ນບໍ່? ເຂົາບໍ່ໄດ້ໄປມື້ນະ ເຂົາບໍ່ໄດ້ໄປ ມີແຕ່ບ່າວເຈັບ ບ່າວຕູນ ໂອ້ ບ່າວໄປ. ມື້ນີ້ວັນສຸກແລ້ວເນາະ. ໂດຍ. ສຸກທີ 16 ນ້ອຍ ເປັນວັນສຸດທ້າຍຂອງລາຊະການ ເປັນວັນພັກຜ່ອນ ມື້ອື່ນກໍວັນຢຸດເດ້ ວັນຢຸດ. ເຮົາບໍ່ໄດ້ຢຸດດອກເຮົາ. ເຮົາບໍ່ໄດ້ຢຸດດອກເຮົາ. ເຮົາບໍ່ມີວັນຢຸດພີ່ນ້ອງ. ບ່າວໂກນຊິຢຸດຢູ່ ຊິລັກ ຊິຈັບໃຫ້ໄດ້ນະ ຄົນລັກກາເຟນີ້ນະ ລາວລັກກາເຟຢູ່. ຍັງບໍ່ໄດ້ເຫັນເນາະ. ຍັງແຫຼະ ສາມມື້ລຽນຕິດເຮັດ. ແຕ່ວ່າມື້ໂຕຂ້ອຍຍາມມື້ວານນັ້ນນີ້ ນອນເບິ່ງ ສ່ອງເບິ່ງອັນນີ້ ບໍ່ເຫັນມັນມາ. ພະຍາຍາມມັນຊິເຫັນຄົນຂ້າງເຮືອນນັ້ນແຫຼະນະ. ຂ້າງລຸ່ມຫຼືຂ້າງເທິງ ອັນນັ້ນຫາກໍຍັງບໍ່ທັນຮູ້ ແຕ່ວ່າເຮົາຮູ້ຢູ່ແລ້ວວ່າຂ້າງເຮືອນ ຂ້າງເຮືອນກໍຄືສອງຂ້າງແຫຼະ. ຖ້າແມ່ນມັນບໍ່ລຸ່ມ ຖ້າແມ່ນຢູ່ເທິງ ຖ້າແມ່ນຜູ້ຢູ່ເທິງກໍ ແມ່ນບໍ່ລຸ່ມ ຊ້ອມເຮົາເລີຍເນາະ. ກໍຊ້ອມເລີຍ ກໍຄືມື້ນີ້ກໍລັກອີກ ແມ່ກໍໂທມາມື້ເຊົ້າ ກໍຄືແມ່ຂ້ອຍກາງຄືນນອນຢູ່ແລ້ວ ນອນກໍຢູ່ຮອດເຊົ້າປະມານ 6 ໂມງ 7 ໂມງ ກໍເມືອກິນເຂົ້າເຊົ້າ ແລ້ວກໍມາອີກ ມາແລ້ວກໍຮອດເພນ ກໍເມືອອີກ ໝໍກໍໄປລັກຕອນເພນ ຕອນເມືອຕອນນັ້ນ. ໂອ້ຍ ເມື່ອຍໃຈເດ້ ບອກວ່າຂ້ອຍເຫັນເດີ. ເຮັດຄືແບບອັນນັ້ນເນາະ ຄືໃນຄລິບມັນເລີຍ ຍອມເລີຍ. ໂອ້ຍ ໜັກ ຕອນນີ້ລະບາດແຮງເລີຍ. ຊ່ວງນີ້ມັນແບບມັນຫາເງິນຍາກເດ້ຊ່ວງນີ້ເນາະ. ແມ່ນ ຫາຍາກເດ້ ຊ່ວງນີ້. ເດືອນ 1 ຫາເດືອນ 2 ເດືອນ 3 ຍາກ ເຂົາຫາຈ້າງ ມັນບໍ່ມີບ່ອນຮັບຈ້າງນະ. ມາຢາງກໍເຂົາບໍ່ໄດ້ຂີດຕິຊ່ວງນີ້. ບໍ່ມີນະ ຊ່ວງເດືອນ 1 ບໍ່ມີ ແຕ່ວ່າຢາງ ບໍ່ມີ ແຕ່ວ່າຊ່ວງນີ້. ເດືອນຫຍັງເຂົາຂີດຢາງ? ເດືອນ 4 ເດືອນ 5 ເດືອນ 6 ພຸ້ນກໍຂີດຢາງ ຕົ້ນຝົນ. ເລີ່ມເດືອນ 4. ໂອ້ ປິດປ້ຳແລ້ວ ປິດແລ້ວ ປິດແລ້ວ. ແມ່ນບໍ່? ເຮັດຫຍັງ? ປິດປ້ຳບໍ່? ປິດແລ້ວບໍ່ປ້ຳ? ປິດປ້ຳນ້ຳມັນເລີຍພີ່ນ້ອງ ປ້ຳນ້ຳມັນ ປຕທ ປຕທ ມີປ້ຳດຽວໄດ໋ໃນນີ້ ໃນບ້ານ ໃນບ້ານນີ້ ບ້ານຈະກຳ. ບໍ່ ຂ້ອຍ ຕາມທີ່ຂ້ອຍເຫັນມານີ້ ໜຶ່ງຢູ່ນີ້ ສອງຢູ່ບ້ານໂກງ ແຕ່ວ່າຢູ່ບ້ານໂກງຫັ້ນນະ ເຂົາເຈົ້າບໍ່ໄດ້ໃຊ້ແລ້ວ ປ້ຳອັນນີ້. ໂຕອິວຫັ້ນ ໂຕອິວເຂົາບໍ່ໃຊ້ແລ້ວ ດຽວ ບໍ່ໃຊ້ແລ້ວ ບໍ່ເປັນ. ໂຕນີ້ຍ່າງເປັນບໍ່? ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ເພິ່ນຖາມມື້ນັ້ນບໍ່ໄດ້ເລີຍ. ເຫັນໃຊ້ງານເບິດອາຍຸ. ດີແລ້ວເຂົາເຈົ້າຍັງເຫັນຢູ່. ຈັກໜ້ອຍຂ້ອຍເຊື່ອວ່າປີ 2030 30 19 20 ຂຶ້ນມານີ້ ເຂົາຊິບໍ່ຮູ້ແລ້ວວ່າແມ່ນອີ່ຫຍັງໂຕນີ້ ເຊື່ອໂລດ. ເຂົາບໍ່ຮູ້ເລີຍວ່າແມ່ນອີ່ຫຍັງ ແມ່ນຫຍັງ. ຖ້າດີສຸດແຫຼະ ເມຍເຫັນນີ້ ເມຍເຫັນປ້ຳແບບນີ້ນະ. ຕັ້ງແຕ່ພຸ້ນແລ້ວເນາະ ຕັ້ງແຕ່ ໂອ້ຍ ຂ້ອຍບໍ່ທັນເກີດພຸ້ນບໍ່ຈັກ ແຕ່ຄາວພໍ່ແມ່ເຮົາເປັນບ່າວພຸ້ນນະ ຕອນ ແບບໝວດອັນນັ້ນເນາະ ໝວດແບບເກັບໄດ້ດົນໄດ໋ ໃນຖັງ ໄດ້ດົນແດ່. ແຕ່ກີ້ລິດ 10 ພັນ ຊ່ຳຊິເຕີມ ຊື້ນ້ຳມັນແຕ່ກີ້ອັນ 20 ພັນ ແຕ່ທ່າແຕງໄປຫາເຊກອງໄປກັບຍັງໄດ້. ຄະລະ ດຽວນີ້ຈະຊິ 20 ພັນ ຈະຊິກັບ ກໍຢ້ານແຕ່ທ່າແຕງຮອດຈຸລານີ້ ຮອດບ້ານພວກເຈົ້ານີ້ໄປກັບໄດ້ບໍ່ໄດ້ 20 ພັນ. 20 ພັນໄດ້ຢູ່. ໄດ້ບໍ່? ທ່າແຕງ ກັບບໍ່? ກັບພໍດີເລີຍ. ໄປຕໍ່ບໍ່ໄດ້ເດ້ ໄປຕໍ່ບໍ່ໄດ້ ໄປຕໍ່ບໍ່ໄດ້ ໄປທ່າແຕງຕໍ່ບໍ່ໄດ້ ໄປຕໍ່ບໍ່ໄດ້. ເອົ້າ ໄປກັບກະ ໂລ ບໍ່ ຖ່າຍຄລິບຢູ່. ສະບາຍດີເດີ ຖ່າຍຄລິບ. ເອີ ສະບາຍດີ ສະບາຍດີເດີ. ຖ່າຍຄລິບ ຖ່າຍຄລິບຢູ່. ສະບາຍດີເດີ ສາວນິດ. ສະບາຍດີເດີ. ເອີ ມີຫຍັງໂທມາ? ຮະ? ເອົາໄຂ່ໃຫ້ໃຜ? ມາເດີ ມາເດີ ມາກິນເຂົ້າ. ມາເດີ ມາເດີ ມາເດີ. ຖ່າຍຄລິບຢູ່ ຖ່າຍຄລິບຢູ່. ໄປບໍ່? ກວດພະຍາດບໍ່? ກວດພະຍາດໄປ. ບໍ່ ບໍ່ໄປດອກ ກວດພະຍາດ ຈັກໜ້ອຍເຫັນພະຍາດຕົວເອງຫຼາຍໂພດ ຕື່ນຊ້ຳ. ໄປ ໄປ ກັບເລີຍບັດນີ້ໄດ໋. ກັບກ່ອນເດີ ໃຫ້ນ້ອງເພິ່ນອາບນ້ຳອາບໃນກ່ອນພີ່ນ້ອງ. ໂດຍ ເດິກ ຈັກໜ້ອຍມັນເດິກເຂົາອີ່ຕົນເຂົາ. ເປັນໄງແດ່ ບໍ່ໜາວແຫຼະ? ແມ່ນ ບໍ່ໜາວ ທາງບ້ານກໍບໍ່ໜາວຄືກັນ. ເດ້ ຊຸມມັນນັ້ນເພິ່ນໜ້ອຍໜຶ່ງ ທຳເຕັກນິກໂທລະທັດ. ເຮັດຫຍັງ? ໄປກັບ ໄປ ກັບ ກັບ ກັບນະ. ເອົາ ຖືຕົວທາງກັບ ໄຫຼເຫັນລຳຊີນັ້ນໄຫຼນອງ. ເດີນທາງກັບພີ່ນ້ອງ ທີມງານ ເດີນທາງ. ໂອເຄພີ່ນ້ອງ ບ່າວຊາຍກະຊິຈົບຄລິບກ່ອນເດີພີ່ນ້ອງ. ມີແຕ່ວ່າພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ບ່າວຊາຍຂໍອວຍພອນໃຫ້ FC ເບິດສູ່ທຸກຄົນ ແລ້ວກະທີມງານ ໂດຍ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີພີ່ນ້ອງ ເບິດສູ່ທຸກຄົນພີ່ນ້ອງ. ພີ່ນ້ອງ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກັບບ່າວມິກກໍ ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີເດີ ບາຍບາຍ.